ສາວໂສດຂອງຊົນເຜົ່າບຣູ ສະພາບເຮືອນຫຼັງຈາກເອື້ອຍພໍ່ເສຍກໍປະມານສ່ຳນີ້. ພໍ່ກໍສ້າງໃຫ້ເຮືອນແລ້ວ ມີທຸກຢ່າງແລ້ວ ແຕ່ວ່າຂາດພໍ່. ສະແດງວ່າຕອນນີ້ພໍ່ຍັງກໍຄືເອື້ອຍພໍ່ເຮັດຫຍັງໄດ້ໝົດເນາະ. ໂອ້ ຫຼັງຈາກເຮັດເຮືອນສຳເລັດແລ້ວກໍຄືເອື້ອຍພໍ່ຈາກໄປເລີຍ. ຕອນທີ່ພໍ່ຂ້ອຍຍັງບໍ່ເສຍ ລາວມານອນຢູ່ນາ. ເອື້ອຍພໍ່ນະ? ຢ້ານຢູ່ວ່າ ຢ້ານຖືກຢາ ເຂົາໃສ່ຢາຢູ່ນາ. ເຂົາໃສ່ຢູ່ພຸ້ນເດ້ ແຕ່ພໍ່ເຈົ້າຮູ້ທັນຢູ່ຫັ້ນນະ? ບໍ່ໄດ້ຮູ້. ຫຼັງຈາກເອື້ອຍພໍ່ກັບມານອນແຕ່ນາ ມານອນຢູ່ເຮືອນແລ້ວໄປເລີຍ. ສະແດງວ່າຖືກຂອງແຕ່ພຸ້ນເລີຍເນາະ. ເສຍພ້ອມຍາເຮົາເລີຍ. ມື້ນັ້ນນະ ສອງຄົນເລີຍ. ແມ່ນ. ມັນເປັນ ຕ່າງແຕ່ສະໝອງ. ແປກເລີຍທຸກຄົນເອີຍ. ຍ່າຂ້ອຍເສຍ 1 ໂມງ ພໍ່ຂ້ອຍເສຍ 12 ໂມງ. ພີ່ນ້ອງ ສົງສານນ້ອງສາວເພິ່ນເດ້ ເພິ່ນເລົ່າວິຖີຊີວິດນ້ອງ. ຕອນນີ້ມີແຕ່ອີ່ແມ່ເດີທຸກຄົນ ຢູ່ກັບອີ່ແມ່ ນ້ອງສາວຍັງນ້ອຍໆ. ສົມມຸດວ່າມີຄົນມັກເຈົ້ານີ້ ໃຫ້ເຂົ້າມາຢູ່ພີ້ ຫຼືວ່າເຈົ້າຍັງໄປຢູ່ເຮືອນຜູ້ບ່າວ? ໄປຢູ່ເຮືອນຜູ້ບ່າວ. ໄປຢູ່ເຮືອນຜູ້ບ່າວ. ຄັນມີວຽກກໍໄປຊ່ອຍເນາະ. ແມ່ນ. ຄັນມີເງິນມີຄຳກໍຝາກໃຫ້ອີ່ແມ່. ແມ່ນ ເພາະວ່າຢູ່ນີ້ຢ້ານມີບັນຫາ. ນ້ອງພຽງແຕ່ອາຍຸ 16 ປີເດ້ ເປັນສາວກຳພ້າບໍ່ມີພໍ່. ອາຫານແຊບອີກໄດ໋ ມາມື້ນີ້ ຫຼັງຈາກນ້ອງວ່າ ວ່າຊິຕຳໝີ່ທຸກຄົນ. ເປັນຈັ່ງໃດ ຜູ້ໃດຕຳມື້ນີ້ ສາວກົກ? ສາວແລດບໍ່? ສົມພໍເນາະ ຂ້ອຍເຫັນສາວແລດເພິ່ນລວກເນາະ. ໄດ້ປາມາແຕ່ໃສອັນນີ້ນ້ອງ? ນ້ອງສາຍເຈົ້າ ນ້ອງສາຍເຈົ້ານີ້ເກັ່ງເນາະ ຫາປາເນາະ. ເພິ່ນຈັບເອົາເລີຍບໍ່? ຮະ ໃສ່ມອງ ໄປໃສ່ເບັດເນາະ ສ່ວນຫຼາຍໃສ່ເບັດທຸກຄົນ. ໂອ້ ພີ່ນ້ອງເອີຍ ເພິ່ນໄດ້ປາຈາດເດ້ພີ່ນ້ອງ ເພາະວ່າສາວແລດເພິ່ນກະກຳລັງຊິຕຳໝີ່ເດ້ທຸກຄົນ. ພໍດີຈະກິນໝີ່ກະມາຫາສາວແລດໄດ້. ສາວແລດ ສາວແລດວ່າ ຕອນນັ້ນອ້າຍມາຢ້ຽມມາຢາມ ຖ້າຜູ້ໃດນຸ່ງຜ້າຖົງນີ້ມີແຟນແລ້ວເດ້. ແຕ່ມາມື້ນີ້ຂ້ອຍກໍຍັງຖາມລາວວ່າ ຂ້ອຍຍັງບໍ່ມີເດ້ອ້າຍ ແຕ່ຂ້ອຍນຸ່ງຊື່ໆ ເພິ່ນວ່າອາກາດຮ້ອນ. ສ່ວນສາວກົກກໍຄືໃສ່ຊົງຢ່າງດຽວທຸກຄົນ ເປັນສາວໂສດຂອງຊົນເຜົ່າບຣູ ກໍຄືນ້ອງແລດກໍຍັງບໍ່ມີແຟນຄືກັນເດີທຸກຄົນ. ອອມຕາກໍເຄີຍຫຍອກນ້ອງແບບນີ້ຕະຫຼອດເລີຍທຸກຄົນ. ຄັນຊິຂາຍກໍຄືໄດ້ຫຼາຍບໍ່ເງິນບໍ່ ຄັນເຮົາຂາຍຢູ່ໃນເມືອງປາສ່ຳນີ້? ບໍ່ ບໍ່ ໜ້າຊິບໍ່ມີຄົນຊື້ເລີຍເນາະ ປານ້ອຍໆເດ້. ມັນເປັນປາແຖວທົ່ງນາທຸກຄົນ ເຂົາເຈົ້າເອົາ. ອັນນີ້ເປັນບ້ານນ້ອງທຸກຄົນ ແຕ່ໄຄເຮືອນນ້ອງກໍຈະມີນ້ຳ ເຂົາເຈົ້າກໍຕ້ອງຕໍ່ທໍ່ ແລ້ວກໍບໍ່ໄດ້ລົງຕັກ ແລ້ວກໍສຽບໄຟຟ້າ ແລ້ວກໍນຳອອກຈຸດນີ້ ເພາະວ່າເຮືອນນ້ອງກະອີ່ພໍ່ບໍ່ມີທຸກຄົນ. ສະພາບເຮືອນຫຼັງຈາກອີ່ພໍ່ເສຍກໍປະມານສ່ຳນີ້ ໄຄແຕ່ນ້ອງມີເຮືອນຢູ່ທຸກຄົນເດ້ ແຕ່ຫາເງິນຫາຄຳກໍຍັງບໍ່ມີເດີພີ່ນ້ອງ. ພໍ່ກໍສ້າງໃຫ້ເຮືອນແລ້ວ ມີທຸກຢ່າງແລ້ວ ແຕ່ວ່າຂາດພໍ່. ສະແດງວ່າຕອນນີ້ພໍ່ຍັງກໍຄືອີ່ພໍ່ເຮັດຫຍັງໄດ້ໝົດເນາະ. ໂອ້ ເປັນທຸກຢ່າງ. ອີ່ພໍ່ເຈົ້າເຮັດເອງບໍ່ເຮືອນນີ້ບໍ່? ເຮັດເອງ. ໂອ້ ຫຼັງຈາກເຮັດເຮືອນສຳເລັດແລ້ວກໍຄືອີ່ພໍ່ຈາກໄປເລີຍ. ທຸກຄົນເອີຍ ລາວບໍ່ສະບາຍ ຫຼືວ່ານອນແລ້ວກະຫຼັບເລີຍ? ນອນ. ນອນບໍ່? ບໍ່ຮູ້ຫຍັງເລີຍບໍ່? ເວລາຕື່ນຕອນເຊົ້າແລ້ວກະເຫັນອີ່ພໍ່ບໍ່ຟື້ນເລີຍ. 12 ໂມງ ແມ່ຮ້ອງວ່າ ຊ່ອຍແດ່ລູກເອີຍ. ໂອ້ ພໍ່ຊັອກເລີຍ. ຊັອດເລີຍເນາະ. ໂອ້ ທຸກຄົນ ແບບງ່າຍໆເລີຍເນາະ ອັນນີ້ເນາະ. ແມ່ນ. ໂອ້ ພີ່ນ້ອງ ແບບເກີດສຸກເສີນທີ່ເຮົາບໍ່ຮູ້ໂຕເລີຍທຸກຄົນ. ການເຈັບເປັນໄຂ້ແດ່ ເຮົາຍັງຊິເຂົ້າໂຮງໝໍເນາະ ອັນນີ້ເຮົາບໍ່ຮູ້ຫຍັງເລີຍທຸກຄົນ ບໍ່ທັນເລີຍ. ຢູ່ດີໆຄືມັນເປັນແບບນີ້ ສະແດງວ່າຕອນແລງກໍກິນເຂົ້າກິນນ້ຳນຳກັນ. ແມ່ນ. ຂ້ອຍເວົ້າໃນນີ້ ບາງທີກະອີ່ພໍ່ເຈົ້າເປັນຄົນດຸເປັນຄົນໝັ່ນ ບາງທີກະເຂົາອິດສາເນາະ. ເປັນນີ້ໂລດທຸກຄົນ. ສົມມຸດບ້ານເຮົາ ເຮົາມີເງິນມີຄຳກະ ຄັນໝູ່ມີເງິນມີຄຳ ຫຼືວ່າໝູ່ເຮັດຫຍັງໄດ້ກະມີອິດສາ. ອັນນີ້ເປັນຕາມຄວາມເຊື່ອແຕ່ລະໝູ່ບ້ານທຸກຄົນ ແຕ່ລະບຸກຄົນພີ່ນ້ອງ. ແຕ່ບ່າວຕາຫຼາຍໆທີ່ໄດ້ເຫັນຕາມເຂດຊົນນະບົດບ້ານເຮົານີ້ ຖ້າຜູ້ໃດມີເງິນມີຄຳ ບາງຄົນກະເປັນຜີປອບເຮັດໂລດໄດ໋ເນາະ. ໂອ້ ຄິດວ່າໝູ່ໄດ້ເງິນຫຼາຍກະເຮັດໂລດທຸກຄົນ. ແບບນີ້ພີ່ນ້ອງ ໃຫ້ທຸກຄືກັນໝົດທຸກຄົນເລີຍ. ຄືບ່າວຕາກະຢ້ານໆແຫຼະພີ່ນ້ອງ ຊ່ວງນີ້ກໍຄືບ່າວຕາໄປສະພານບຸນກະ ບາງຄົນກະບ່າວຕາຊ່ອຍເຂົາ ບໍ່ແມ່ນເງິນບ່າວຕາເອງ ເງິນຜູ້ໃຫຍ່ໃຈດີໃຫ້ທຸກຄົນ. ບ່າວຕາກະໄດ້ທຳບຸນນຳກັນ ແຕ່ມີຊາວບ້ານຄົນໜຶ່ງບໍ່ເຂົ້າໃຈທຸກຄົນເດ້ ແລ້ວກະເວົ້າບ່າວຕາສິ່ງທີ່ບໍ່ດີເລີຍທຸກຄົນ. ບ່າວຕາ ບາງຄົນເຂົາກໍບໍ່ໄດ້ເຂົ້າໃຈ ບາງຄົນກໍເຂົ້າໃຈ. ແມ່ນ ບາງຄົນບໍ່ເຂົ້າໃຈ ກໍຄືສົມມຸດວ່າຂ້ອຍໄປຊ່ອຍເຈົ້າເນາະ ຜູ້ໃຫຍ່ໃຈດີພາເຄື່ອງມາ ຄັນຂ້ອຍມາປຶບ ກໍມີໂລດເດ້ ໄປເວົ້າເດ້ ວ່າປ້າ ຄືໃຫ້ແຕ່ສາວກົກ ບັດຂ້ອຍຄືບໍ່ໃຫ້. ແມ່ນ ວ່າມັນຊິເກັ່ງສ່ຳໃດ ວ່າແນວນັ້ນໂລດເດ້. ຂ້ອຍກໍທຸກຄືກັນ. ຄວາມຈິງກໍຄືບ່າວບຸນຕາຊ່ອຍໄດ້ ຜູ້ໃຫຍ່ໃຈດີເຫັນຄລິບ ກໍຄືມີແຕ່ເຮົາກັບຄົນທີ່ເຮົາຖ່າຍຄລິບທຸກຄົນ ບໍ່ແມ່ນວ່າຜູ້ໃຫຍ່ໃຈດີຊ່ອຍທຸກຄົນເລີຍ. ຖ້າຜູ້ໃດເຮົາຖ່າຍ ຜູ້ໃຫຍ່ໃຈດີເຫັນ ກໍຄືເຂົາເຈົ້າຕ້ອງຊ່ອຍທຸກຄົນ ບໍ່ວ່າຈະເປັນພໍ່ໝ້າຍແມ່ຮ້າງ ລູກຕິດ ເຂົາເຈົ້າຊ່ອຍໄດ້ ຖ້າເຂົາເຈົ້າເຫັນຄລິບ ຕ້ອງເຫັນຄລິບກ່ອນທຸກຄົນ ຕ້ອງຮູ້ກ່ຽວກັບວິຖີຊີວິດນ້ອງໆ. ແຕ່ຄົນຄົນໜຶ່ງທີ່ບໍ່ເຂົ້າໃຈເຮົາຖ່າຍຄລິບ ເປັນຄົນທີ່ບໍ່ດີກໍອິດສາຫຼາຍໆຄົນ. ຕອນທີ່ພໍ່ຂ້ອຍຍັງບໍ່ເສຍ ລາວມານອນຢູ່ນາ. ອີພໍ່ນະ? ຢ້ານຢູ່ວ່າ ຢ້ານຖືກຢາ ເຂົາໃສ່ຢາຢູ່ນາ. ເຂົາໃສ່ຢູ່ພຸ້ນແນ່ ແຕ່ພໍ່ເຈົ້າຮູ້ທັນຢູ່ຫັ້ນນະ? ບໍ່ໄດ້ຮູ້. ຫຼັງຈາກອີພໍ່ກັບມານອນແຕ່ນາ ມານອນຢູ່ເຮືອນແລ້ວໄປເລີຍ ສະແດງວ່າຖືກຂອງແຕ່ພຸ້ນເລີຍເນາະ. ຄວາມເຊື່ອ ໄປດູ ໄປດູເອົາ. ໂອ້ ແລ້ວເຂົາກໍວ່າເຂົາໃສ່ຢາຢູ່ນາ. ໂອ້ ແມ່ນເດ້ ສາວກົກ ຢູ່ບ້ານຂ້ອຍກໍ ຂ້ອຍເຄີຍເຫັນເທື່ອໜຶ່ງແລ້ວຄົນໜຶ່ງນະ ໝໍນັ້ນກໍເຮັດໄຮ່ຢູ່ພູ ແຕ່ລາວກໍຜິດກັນກັບໝູ່ກັບຄູ່ຕະຫຼອດເດ້. ຜິດກັນກັບອ້າຍຂອງພໍ່ຂ້ອຍ ແຕ່ວ່າພໍ່ຂ້ອຍໄປຊ່ອຍອ້າຍຂ້ອຍ ແລ້ວເຂົາກໍ ໄປເຮັດອີພໍ່. ອໍ ແບບເຂົາຢາກເຮັດທາງອ້າຍກໍແບບ ທາງນັ້ນກໍເຂົາເຮັດຍາກເນາະ. ເຂົາ ບໍ່ໄດ້ຍາກ ແຕ່ວ່າອ້າຍຂອງພໍ່ຂ້ອຍລາວເປັນຄົນບໍ່ໄດ້ປາກບໍ່ໄດ້ເວົ້າຫຍັງ. ແລ້ວເຂົາບໍ່ສົນໃຈບັດນີ້. ບາດນີ້ພໍ່ເຈົ້າກໍເປັນຄົນທີ່ມັກເວົ້າເນາະ ສຸດທ້າຍໝູ່ໄປເຮັດ ມັກບອກສອນໝູ່ຄູ່ສິ່ງທີ່ດີເນາະ. ໂອ້ ທຸກຄົນ ອັນນີ້ເປັນເລື່ອງຈິງພີ່ນ້ອງ ເປັນເລື່ອງຈິງເດີທຸກຄົນ. ຖ້າຜູ້ໃດມາເຂດຕາມຊົນນະບົດ ຖ້າຄົນບໍ່ດີເຮົາກໍຮູ້ ທຸກຄົນຕ້ອງສັງເກດນຳກັນ ບ່າວບຸນຕາ. ເຮົາກໍຮູ້ຄົນທີ່ເຮັດ ແຕ່ເຮົາ ແມ່ນ ບໍ່ມີຫຍັງທີ່ໄປສູ້ເຂົາ. ໂດຍ ຄືບ່າວບຸນຕາໄປຖ່າຍຄລິບຄືກັນ ບ່າວບຸນຕາຮູ້ໝົດເດ້ຄົນທີ່ບໍ່ດີເດ້. ຄັນຄົນທີ່ດີມາຫາເຮົາກໍຄືມັນຕ່າງແນ່ນອນເລີຍ. ຄັນຄົນທີ່ບໍ່ດີໄປຫາເຮົາ ເຂົາເວົ້າກໍແປກໂລດເດ້ ເຂົາເວົ້າເດ້. ບາງຄົນກໍເວົ້າວ່າຢ້ານທາງຊົນເຜົ່າຕາໂອ້ຍ ຊົນເຜົ່າຕາໂອ້ຍ. ຄວາມຈິງຄືບໍ່ໄດ້ຢ້ານເດ້ນ້ອງ ໄປສະບາຍທາງນັ້ນເດ້. ອັນນີ້ກໍເປັນແຕ່ລະໝູ່ບ້ານ ໃຜໆກໍມີໝົດແຫຼະເນາະ ສິ່ງທີ່ບໍ່ດີເນາະ. ແຕ່ມັນເປັນບາງຄົນ ເປັນຕາມບຸກຄົນ ບໍ່ແມ່ນວ່າມີໝົດທຸກຄົນທຸກຄົນ. ຄົນທີ່ຂີ້ຮ້າຍເຂົາເຈົ້າກໍຕ້ອງຢາກເອົາເຄື່ອງຂອງທີ່ບໍ່ດີເດ້ທຸກຄົນ. ແມ່ນ ຄືບ້ານບ່າວບຸນຕາກໍມີເຮືອນຫຼັງໜຶ່ງ ສິ່ງທີ່ບໍ່ດີເຂົາເຈົ້າເອົາກິນໝົດນຳເລີຍ ທັງລູກທັງຫຼານເລີຍ. 2-3 ປີທີ່ແລ້ວຕາຍໝົດເລີຍ ຄົນໃນບ້ານຂ້ອຍກິນນຳແລ້ວ ເພາະວ່າມີຂອງເດ້ ສິ່ງທີ່ບໍ່ດີເດ້ ຢາກເຮັດໝູ່ຄູ່ເດ້. ຄັນໝູ່ດຸກໍເຮັດ ໝູ່ໄດ້ເງິນໄດ້ຄຳກໍເຮັດ. ໂອ້ຍ ພີ່ນ້ອງເອີຍ ເປັນຕາຢ້ານເລີຍ. ຄືບ່າວບຸນຕາໄປສະພານບຸນຊາວບ້ານ ບ້ານຕະເລງ ໂອ້ ມີຄົນໜຶ່ງກໍຖາມຕະຫຼອດ ເວົ້າແບບ ພໍ່ຂ້ອຍນີ້ຄົນອື່ນມີຫຍັງ ລາວກໍມີແດ່. ໂອ້ ມີໝົດເລີຍ. ໂອ້ ພໍ່ຈະເປັນຄົນດຸເດ້. ກິນກັບລາບນີ້ຖືວ່າຕ້ອງອົດແປ້ງນົວ. ອັນນີ້ ນ້າບ່າວຂ້ອຍລາວກໍເປັນຄົນເຮັດ. ເຮັດຊ່ອຍໝົດ. ຄົນເຮົາໃຈດີໂພດ ກໍມີຄົນຢາກເຮັດແຫຼະເນາະ. ເຫັນວ່າເຮົາພີ່ນ້ອງບໍ່ມີ ເຮົາກໍຢາກຊ່ອຍແຫຼະເນາະ. ທຸກຄົນກໍໃຫ້ມີຢູ່ເຮືອນຢູ່ຊານຄືກັນ ແຕ່ມີຄົນທີ່ບໍ່ດີກັບເຮົາກໍແບບນີ້ລະທຸກຄົນເອີຍ. ຊີວິດເຮົາຄັນເຮັດດີກໍດີລີລໍ ກໍຄືເຂົາເຈົ້າກໍອິດສາອີກ ຄັນເຮັດຊົ່ວກໍຊົ່ວໂພດ. ເອົ້າ ພີ່ນ້ອງ ລາວຊິຕາຍແລ້ວ ລາວໄປເຮັດລົດຈັກ. ເຮັດລົດຈັກຫຍັງ? ແປງລົດຈັກລາວນະ. ແປງລົດກ່ອນ. ໂອ້ ອັນນີ້ນ້ອງເລົ່າກ່ຽວກັບອີພໍ່ເພິ່ນ ຕອນອີພໍ່ເພິ່ນຈາກໄປທຸກຄົນ. ແມ່ນເລື່ອງຈິງເດີພີ່ນ້ອງ ບໍ່ແມ່ນວ່າເຮົາໃຫ້ນ້ອງເວົ້າສ້າງຄອນເທັນ ນ້ອງກໍບອກ ກໍໃຫ້ນ້າບ່າວເຮົາໄປຕໍ່ນຳຢູ່ນີ້. ຕອນລາວຊິເສຍນະ. ໂອ້ ລາວເຮັດໃຫ້ລູກສະດວກສະບາຍເລີຍ. ຍັງບໍ່ທັນເຮັດແລ້ວ ດຽວລາວກໍເສຍກ່ອນ. ເສຍກ່ອນເນາະ ມີແຕ່ລາວໄປບອກໄວ້ຊື່ໆກ່ອນ. ບອກໃຫ້ເລີຍ ວ່າເຈົ້າໄປຕໍ່ນ້ຳຢູ່ນີ້ເດີ ຊື້ທໍ່ ຊື້ໄດມາ ຊື້ໄດມາ. ໂອ້ ທຸກຄົນເອີຍ ອັນນີ້ເປັນເລື່ອງທີ່ນ້ອງເລົ່າ ສາເຫດຕອນນີ້ແມ່ຈັກ ຕອນນີ້ພໍ່ ຂໍໂທດທຸກຄົນ ຕອນນີ້ພໍ່ຈັກໄປ ກໍຄືອີພໍ່ເພິ່ນກໍແບບບໍ່ໄດ້ເຈັບບໍ່ໄດ້ໄຂ້ຫຍັງ ຢູ່ດີໆກໍນອນກິນເຂົ້າກິນນ້ຳ ຍາມແລງນອນແລ້ວ 12 ໂມງ ບໍ່ມີສະຕິເລີຍທຸກຄົນ. ເສຍພ້ອມຍ່າເຮົາເລີຍ ມື້ນັ້ນນະ ສອງຄົນເລີຍ. ແມ່ນ. ໂອ້ ທັງຍ່າທັງອີພໍ່ ປ້າ ທຸກຄົນ ສະແດງວ່າຍ່ານັ້ນ ກາງຄືນກໍໄປເບິ່ງຍ່າກ່ອນ. ອີພໍ່ນະ ຍ່າກ່ອນເສຍນະ? ພໍ່ຂ້ອຍກ່ອນ. ພໍ່ເຈົ້າກ່ອນ. ຍ່າບໍ່ສະບາຍຕອນນັ້ນນະ. ພໍ່ຂ້ອຍກໍໄປເບິ່ງ ຈັກວ່າເວົ້າຫຍັງ ສອງຄົນລາວນະ ເວົ້ານຳກັນ. ໂອ້ ພໍດີພໍ່ເຈົ້າເສຍກໍຄືຍ່າເຈົ້າກໍເສຍເລີຍ. ປ້າ ທຸກຄົນ ມັນເປັນ ຕ່າງແຕ່ສະໝອງ. ແປກເລີຍທຸກຄົນເອີຍ. ຍ່າຂ້ອຍເສຍ 1 ໂມງ ພໍ່ຂ້ອຍເສຍ 12 ໂມງ. ຊົ່ວໂມງໜຶ່ງເນາະ. ເອົາ ພີ່ນ້ອງ ໄດ້ຍິນນ້ອງເພິ່ນເລົ່າກະແປກຂົນລຸກເລີຍທຸກຄົນເດ້. ໂອ້ ພີ່ນ້ອງ ສະແດງວ່າໃນຄອບຄົວຂອງສາວກົກເງີນັ້ນມີສອງຄົນເລີຍທຸກຄົນ ຄືພີ່ນ້ອງຂອງບອມຕາ ພໍ່ຕູ້ກັບນ້ອງຊາຍ ຫຼານຊາຍທຸກຄົນ ກັບພໍ່ຕູ້ປະມານອາທິດໜຶ່ງ ຕິດໆກັນເລີຍ ກໍຄືຫຼານຂອງຂ້ອຍກະຜູກຄໍຕາຍຢູ່ເຮືອນ. ອັນນີ້ບໍ່ໄດ້ຕິດເລີຍ ຕາຍພ້ອມກັນ. ພີ່ນ້ອງ ແປກເນາະ ເຮົາກໍຕົກໃຈຄືກັນແຫຼະ ແບບມັນແປກ ແບບເຮົາບໍ່ເຄີຍເຫັນເນາະ. ຮູ້ຈັກປາກໝໍ ໝໍເວົ້າວ່າ ພໍ່ຂ້ອຍນີ້ໄປສ້າງທາງໃຫ້ກ່ອນ ສ້າງ ໄປສ້າງໃຫ້ຍ່າເຈົ້ານະ. ໄປສ້າງທາງໃຫ້ຍ່າເມືອ. ກໍເລີຍອີ່ພໍ່ເຈົ້າເມືອກ່ອນ. ໂອ້ ເອົາ ພີ່ນ້ອງ ສົງສານນ້ອງສາວເພິ່ນເດ້ ເພິ່ນເລົ່າວິຖີຊີວິດນ້ອງ. ຕອນນີ້ມີແຕ່ອີ່ແມ່ເດີທຸກຄົນ ຢູ່ກັບອີ່ແມ່ ນ້ອງຊາຍຍັງນ້ອຍໆ. ສ່ວນເອື້ອຍກໍໄປເຮັດງານ ບໍ່ໄດ້ກັບມາບ້ານ ເດືອນ 12 ຈະກັບມາບ້ານ ເພາະວ່າບໍ່ມີເງິນ ເງິນເດືອນບໍ່ຄ່ອຍດີ ເງິນເດືອນເດືອນໜຶ່ງ 2 ລ້ານກີບ. ຫຼັງຈາກອ້າຍພໍ່ເສຍ ເບິ່ງທຸກຄົນ ສັງກະສີນ້ອງເຫັນບໍ່ ມັນຊິຫັກເລີຍ ຢູ່ກາງທາງ ຄັນຝົນຕົກກໍຊິຮົ່ວເນາະ ຈຸດນີ້ເນາະ. ຫັກແລ້ວ ຫັກແລ້ວທຸກຄົນນະ ຄັນຝົນຕົກກໍຊິຢູ່ບໍ່ໄດ້ເດີທຸກຄົນ ເຮັດກິນບໍ່ໄດ້ຄັນຝົນຕົກ. ໂອ້ ພີ່ນ້ອງໄດ້ຍິນນ້ອງສາວເພິ່ນເລົ່າເລື່ອງລາວກໍອີ່ຕົນແຮງເລີຍທຸກຄົນ. ບອມຕາກໍຕອນມາຕອນສອງສາມແລກໆ ຕອນນັ້ນກໍບໍ່ໄດ້ຖາມລາວ ນ້ອງໆໄດ້ເຫັນນ້ອງມີອ້າຍຢູ່ນຳ ເພາະວ່າຕອນນີ້ນ້ອງອ້າຍກໍບໍ່ໄດ້ຢູ່ນຳແລ້ວ. ໂອ້ຍ ພີ່ນ້ອງເອີຍ ຊີວິດເຮົາເກີດມາເລືອກບໍ່ໄດ້ແບບນີ້ນະພີ່ນ້ອງເອີຍ. ຕອນເຮືອນນ້ອງກະຍັງພໍ່ແມ່ກະ ນ້ອງກໍບໍ່ໄດ້ທຸກຄືແບບນີ້ນະທຸກຄົນ. ອັນນີ້ກໍຄືອີ່ພໍ່ເພິ່ນກະເຮັດໄຮ່ແຕ່ເຮືອນ ເຮັດສຳເລັດແລ້ວກໍຈາກໄປທຸກຄົນ ແບບບໍ່ໄດ້ຮູ້ສາເຫດທີ່ພໍ່ເພິ່ນຈາກໄປພີ່ນ້ອງ. ຫຼັງຈາກອີ່ພໍ່ໄປ ອ້າຍກໍລົງປະອີກແຕ່ເຮືອນແຕ່ຊານ. ສະແດງວ່າຄັນຢາກກິນອາຫານ ຄັນນ້ອງຊາຍເຈົ້າບໍ່ໄດ້ໄປຫາ ກໍບໍ່ມີອາຫານກິນແລ້ວເນາະ. ແມ່ນ ເຮົາຜູ້ຍິງມີແຕ່ຫາກິນ ມີແຕ່ໜໍ່ໄມ້ເນາະ. ແມ່ນ ມີແຕ່ໜໍ່ໄມ້ ໜໍ່ໄມ້. ອີ່ແມ່ເອງກະຊິເຖົ້າແລ້ວທຸກຄົນ. ອີ່ແມ່ເຈົ້າກໍຍັງຄິດວ່າຊິໄດ້ຜົວບໍ່? ລະວ່າບໍ່ຄິດເລີຍເນາະ. ອໍ ເພາະວ່າລູກສາວມັນໃຫຍ່ເດ້ ຢາກເບິ່ງແຕ່ໜ້າລູກ ພໍຊ່ອຍລູກເຮັດໄຮ່ເຮັດສວນເຮັດນາ. ຄັນສົມມຸດວ່າມີຄົນມັກເຈົ້ານີ້ ໃຫ້ເຂົ້າມາຢູ່ພີ້ ຫຼືວ່າເຈົ້າຍັງໄປຢູ່ເຮືອນຜູ້ບ່າວ? ໄປຢູ່ເຮືອນຜູ້ບ່າວ. ໄປຢູ່ເຮືອນຜູ້ບ່າວ. ຄັນມີວຽກກໍໄປຊ່ອຍເນາະ. ແມ່ນ. ຄັນມີເງິນມີຄຳກໍຝາກໃຫ້ອີ່ແມ່. ແມ່ນ ເພາະວ່າຢູ່ນີ້ຢ້ານມີບັນຫາ. ໂດຍ ມີບັນຫາຍາກເນາະ. ເພາະວ່ານ້ອງກໍຊິຢ້ານຕອນນີ້ພໍ່ເພິ່ນທຸກຄົນ ຢ້ານເຂົາອິດສາອີກ. ອີ່ພໍ່ເພິ່ນກໍຄືເປັນອີ່ພໍ່ເປັນຄົນດຸໝັ່ນ ຜູ້ໃດບໍ່ມີເຮືອນ ຜູ້ໃດບອກອີ່ພໍ່ເພິ່ນໄປເຮັດຊ່ອຍ ພໍ່ເພິ່ນກໍໄປເຮັດຊ່ອຍ ເຮັດເຮືອນໃຫ້ທຸກຄົນ. ນ້ອງກະ ຄັນສົມມຸດຄົນມັກ ນ້ອງກໍບໍ່ກ້າຢູ່ນີ້ທຸກຄົນ ນ້ອງກໍຊິຍ້າຍໄປຢູ່ເຮືອນຜົວພີ່ນ້ອງ. ເອົາ ມາມື້ນີ້ກໍຄື ອີຫຍັງສາວແຫຼດ ຕຳໝີ່ຄືໃຫ້ມາກິນໝົດອັນນັ້ນນະ. ຕຳເລີຍບໍ່ສາວແຫຼດນະ? ຍັງບໍ່ທັນໄດ້ຕຳ. ເອົາ ທຸກຄົນເອີຍ ນ້ອງພຽງແຕ່ອາຍຸ 16 ປີເດ້ ເປັນສາວກຳພ້າ ບໍ່ມີພໍ່ ມີແຕ່ແມ່. ຜູ້ໃດຢາກເອັນດູນ້ອງ ຫຼືວ່າສົງສານນ້ອງ ກໍສາມາດຕິດຕໍ່ທາງປ້າອອມຕາ ຫຼືວ່າທີມງານເຮົາໄດ້ພີ່ນ້ອງ ຊ່ອຍນ້ອງພໍໄດ້ຊື້ເກືອແປ້ງນົວທຸກຄົນ. ໂອ້ຍ ພີ່ນ້ອງເອີຍ ໄດ້ຍິນນ້ອງສາວເພິ່ນເລົ່າກະອີ່ຕົນແຮງເລີຍພີ່ນ້ອງ. ເຮືອນຂອງນ້ອງກະ ຫຼັງຈາກທີ່ພໍ່ເສຍ ເບິ່ງທຸກຄົນ ເຫັນບໍ່ ສັງກະສີ ຝົນຕົກຢູ່ບໍ່ໄດ້ເດີທຸກຄົນ. ນ້ອງກໍໃຈດີອີກ ໜໍ່ໄມ້ກໍຄືມີນ້ອງຫາ ຄັນປາມີແຕ່ນ້ອງຊາຍເພິ່ນເດ້ ເພາະວ່າຜູ້ຍິງກະຫາປາບໍ່ເກັ່ງທຸກຄົນ. ເອົ້າ ພວກເຫຼືອ ພວກອັນດາ ພວກອັນດາ ນ້ອງເວົ້າມັກຄົນຫຼໍ່ຫຼາຍກວ່າຄົນລວຍ. ຕໍ່ໃຫ້ລວຍສ່ຳໃດກໍຢ່າ ຄັນບໍ່ຫຼໍ່ແລ້ວບໍ່ເອົາແມ່ນບໍ່? ລະຫວ່າງຄົນເຖົ້າກັບຄົນໜຸ່ມເອົາຕົວໃດບາດນີ້? ເຖົ້າມີເງິນ. ເຈົ້າກໍເວົ້າສ່ຳບ່າວແກ້ວ ຂ້ອຍເອົາໄດ້. ໜຸ່ມບໍ່ມີເງິນຫຼາຍ ເອົາ ເອົາໄປ. ມື້ນີ້ມາບ້ານນ້ອງກໍຊິໄດ້ຕາມຕິດວິຖີຊີວິດນ້ອງເລີຍທຸກຄົນ. ແລ້ວທາງພຸ້ນນີ້ຈະເປັນທີມງານບອມຕາລົມຜູ້ສາວເດ້. ບໍ່ແມ່ນລາວຊິລົມຈີບເອງ ບໍ່ແມ່ນ ລາວຊິຈີບໃຫ້ FC ທຸກຄົນເລີຍ. ລົມສາວແຫຼດ. ສ່ວນບອມຕາກໍຊິໄດ້ຕາມຕິດວິຖີຊີວິດນ້ອງສາວກົກ ລູກຄຳພາຄອນທຸກຄົນ. ເຈົ້າຮັບຈັກແສນເຈົ້າກິນ ຈັກແສນເຈົ້າຊິກິນເບິດ. ເຈົ້າຊິປີ້ງເອົາບໍ່ນ້ອງ? ສະແດງວ່າບ້ານເຮົານີ້ ຄັນຢາກກິນປາໃຫຍ່ບໍ່ມີແລ້ວເນາະ. ບໍ່ມີ. ມັນອຶດທຸກຄົນ ເປັນຫ້ວຍນ້ອຍໆ. ຄືບ່າວບອມຕາກະ ຄັນຜູ້ໃດດຸກໍຊິໄດ້ກິນປາຫຼາຍໆ ຄືບ່າວບອມຕາໄປຊິດເບັດທຸກຄົນ ກະໄດ້ກິນປາ ຖ້າດຸໝັ່ນ. ເພາະວ່າຊ່ວງນີ້ກໍຄືບອມຕາກະຊິວ່າງໆວຽກແດ່ ແລ້ວກະໄປເອົາປາມື້ນັ້ນທຸກຄົນ ສອງມື້ບອມຕາໄປເອົາ ອີກຍັງສາມມື້ບອມຕາຊິໄດ້ຄາວຽກຄືກັນ ດຳນາທຸກຄົນເອີຍ. ເພາະວ່າຢູ່ເຮືອນກະເຮັດວຽກກະມີແຕ່ນ້ອງຊາຍກັບບອມຕາເອງເຮັດພີ່ນ້ອງ ເພາະວ່າບອມຕາກະເປັນເສົາຫຼັກຂອງຄອບຄົວເລີຍ. ສ່ວນຫຼາຍຄົນລວຍເຂົາກໍບໍ່ເບິ່ງເຮົາແລ້ວເນາະ ຄົນມີເງິນເຂົາກໍໄປຕາຍມາກາຍ. ສ່ວນຫຼາຍຄົນຖານະສ່ຳໃດກັບເຮົາ ຫຼືເຮົານີ້ແຫຼະມັກ. ສະແດງວ່າປີໜ້າກະບໍ່ມີໃຜແລ້ວເນາະ ທາງໄຮ່ຊອຍເນາະ. ແມ່ນ. ຄອບຄົວຂອງນີ້ເຂົາມັກຜິດກັນເປັນເລື່ອງເງິນເລີຍ. ຄັນນ້ອງອອກໄຮ່ແມ່ຢູ່ເຮືອນ ຄັນແມ່ອອກໄຮ່ນ້ອງຢູ່ເຮືອນ ທຸກຄົນສະຫຼັບເປັນພີ່ລະທຸກຄົນເລີຍ. ຄົບກັນໃໝ່ໆ ຫຼືຍັງເອົາກັນໃໝ່ໆນຳ ເດືອນສອງເດືອນນີ້ ຍັງຮັກຍັງແພງກັນຢູ່ ບໍ່ທັນໄດ້ເວົ້າເລື່ອງເງິນ. ປີໜ້າກໍເຮັດນຳເອື້ອຍ. ໂອ້ ຂໍເຮັດນຳເອື້ອຍອີກ ເພາະວ່າຄັນເຮົາຊິເຮັດສອງຄົນ ຂ້ອຍເມືອເຮັດງານ. ເອີ ເມືອເຈົ້າກໍຊິເມືອແຫຼະ. ໂອ້ ຊິໄດ້ກັບເດ້ເນາະ. ຄັນໃຊ້ບໍ່ເບິດລົດກໍສົ່ງຄືນໃຫ້ເຂົາເນາະ ລົດເນາະ. ເພາະວ່າເອື້ອຍເພິ່ນດາວຂັບລົດຈັກຄົນເລີຍ. ເອື້ອຍເພິ່ນກໍສົງສານນ້ອງຢູ່ຜູ້ດຽວ ອາຍຸ 16 ປີ ເຮັດຫຍັງກໍບໍ່ຄ່ອຍເກັ່ງ. ເອື້ອຍເພິ່ນກໍຊິໄດ້ກັບບ້ານທຸກຄົນ. ຄັນເອື້ອຍເຈົ້າເອົາຜົວກໍແລ້ວແຫຼະບັດນີ້ເນາະ. ຄັນເອົາຜົວຄົນໃຈດີ ໃຄມີເຂົ້າມາຊ່ອຍເຫຼືອວຽກຊ່ອຍງານ. ຄັນເອົາຜົວຄົນທີ່ບໍ່ດີ ໂອ້ຍ ເຂົາວ່າຊ່ອຍຫຍັງອີ່ແມ່ເຈົ້ານະ ກັບນ້ອງເຈົ້າ ແນວນັ້ນໂລດເດ້. ເອົາ ໃຫ້ເອື້ອຍເຈົ້າໂລດ ເລືອກຜູ້ບ່າວທີ່ອາຍຸລຸ້ນໃຫຍ່ໆໂລດ ໃຈດີ. ຄັນເອົາໄວລຸ້ນນີ້ແລ້ວເດ້ນ້ອງເອີຍ ເຈົ້າຢ່າເລືອກເດ້ໄວລຸ້ນເດ້. ຈັກໜ້ອຍກໍເປັນແມ່ຮ້າງ. ໄວລຸ້ນສ່ວນຫຼາຍເຂົາເຈົ້າຊ່ວງນີ້ກໍຕິດປາຕອກປາຕີ ເຫັນຜູ້ສາວງາມກໍຢາກຈີບຜູ້ສາວງາມ. ພີ່ນ້ອງ ແບບນີ້ລະຊີວິດຄົນເຮົານີ້ທຸກຄົນ. ເຈົ້າເວົ້າຕອນນັ້ນ ເຂົາເວົ້າວ່າມັກຄົນຫຼໍ່ ມັນບໍ່ຫຼໍ່ເດ້ ຄືອ້າຍເວົ້ານີ້ນະ. ນີ້ລະບາດນະ ອາຍຸສ່ຳນັ້ນລະບໍ່ຫຼໍ່ເດ້. ໂອ້ຍ ພີ່ນ້ອງ ເຫັນວິຖີຊີວິດລູກກຳພ້ານີ້ກະອີ່ຕົນແຮງທຸກຄົນ. ມາມື້ນີ້ແຕ່ໄຄນ້ອງມີໝູ່ສາວແລດໃຈດີໃຈດີ ມາຢ້ຽມມາຢາມນ້ອງສາວເພິ່ນຕະຫຼອດເລີຍ. ເອີ ອັນນີ້ກະນ້ອງຊິລ້າງແລ້ວເນາະ ນີ້ເນາະ. ໂອ້ ທຸກຄົນເລີຍ ບັນຍາກາດໃນໝູ່ບ້ານຂອງນ້ອງ. ສາວເສີໄປໃສ ສາວກົກ ສາວເຂີ ສາວເສີຢູ່ເຮືອນບໍ່? ບໍ່ຮູ້. ລາວຍັງບໍ່ທັນໄດ້ມາໄປເຮັດງານບໍ່? ມາແລ້ວ. ເອີ ມື້ນັ້ນຂ້ອຍເຫັນເຈົ້າເອົາລົງສະຕໍຣີວ່າເຈົ້າຢູ່ກັບສາວເສີ ຕຳຫຍັງ? ຕຳສົ້ມບໍ່? ຂ້ອຍເຫັນນະ. ແມ່ນ. ເອີ ຢູ່ເຮືອນສາວເສີ ຫຼືເຮືອນເຈົ້າ? ຢູ່ເຮືອນແລດ. ເຮືອນແລດບໍ່? ເອີ ນີ້ທຸກຄົນເອີຍ ເພາະວ່ານ້ອງເປັນເສົາຫຼັກຂອງຄອບຄົວ ເຫັນບໍ່? ຫຼັງຈາກເຂົາເຈົ້າເຮັດແລ້ວກໍຊິລ້າງປະໄວ້ ຄັນບໍ່ໄດ້ລ້າງກໍບໍ່ມີໃຜມາຊ່ອຍ ຕ້ອງເຮັດເອງກິນເອງ ພີ່ນ້ອງເອີຍ. ຢູ່ໃສເຮືອນອ້າຍເຈົ້າທີ່ລົງນະ? ຢູ່ພຸ້ນ. ໂອ້ ໄປຕັ້ງຢູ່ພຸ້ນອີກ ໄກເດ້ເນາະ ແຕ່ເຮືອນເຈົ້າເນາະ. ແມ່ນ. ສະແດງວ່າລາວຢູ່ເຮືອນຕິດກັບເຮືອນພໍ່ເຖົ້າແມ່ເຖົ້າເລີຍ. ບໍ່. ເຮືອນພໍ່ເຖົ້າແມ່ເຖົ້າລາວຢູ່ໃສ? ຢູ່ທາງພຸ້ນ. ຢູ່ພຸ້ນອີກ. ໂອ້ ທຸກຄົນ ສະແດງວ່າອ້າຍຂອງເພິ່ນນີ້ຕັ້ງຂຽດແຮງອີ່ຫຼີເດ້ທຸກຄົນ ບໍ່ຢາກເບິ່ງຊ່ອຍນ້ອງສາວເລີຍພີ່ນ້ອງເອີຍ. ຄັນເມຍຫາໄດ້ຫຍັງກໍບໍ່ໄດ້ໃຫ້ເລີຍເນາະ ເຮືອນໄກເນາະ. ບໍ່. ລາວບໍ່ໄດ້ໃຫ້ຫຍັງແຫຼະ ເອົາມີຫຍັງລາວກໍກິນຜູ້ດຽວແຫຼະກັບເມຍແຫຼະ. ນ້ອງອາຍຸ 16 ປີ ມັນຊິມີຫຍັງຫາທຸກຄົນເດ້ ຫາຫຍັງກໍບໍ່ຄ່ອຍໄດ້ ບໍ່ຄ່ອຍເກັ່ງ. ເບິ່ງນີ້ທຸກຄົນ ສະພາບເຮືອນລູກຄຳຜາເຫັນບໍ່? ມີດອັນນີ້ກໍຫັກ ບໍ່ມີຮອດດ້າມເນາະ ນີ້ເນາະ. ກໍແລ່ນແມງເລີຍເນາະ ແລ່ນ ຍັງຊິຕຳໝີ່ບໍ່ນ້ອງ? ໂອ້ ສະຕຳໝີ່ຢ່າລືມ ຢ່າໃສ່ປາແດກ ເບົາແກ້ວເວລາກິນບໍ່ໄດ້ເດ້ນ້ອງເອີຍ. ແບ່ງເດີ ເຄີຍແຕ່ວ່າກິນປາແດກບໍ່ໄດ້ນະ. ເອົາ ສາວແລດມາຊ່ອຍນ້ອງສາວເພິ່ນແດ່ ຫຼັງຈາກນ້ອງສາວເພິ່ນປີ້ງປາປະໄວ້ຢູ່ນີ້ທຸກຄົນ. ຄົນລະຊຸດເນາະ ໃສ່ແລ້ວແຕ່ນ້ອງມັກ. ສາວແລດຄົກນັ້ນ ສາວກົກຄົກນີ້ ສອງຄົກເລີຍ. ຕຳພິເສດ ຈັບມືເລີຍນະ ເອົາມືຈັບໂລດ. ບໍ່ຕ້ອງລ້າງກໍໄດ້ ຄັນຂ້ອຍມີເມຍນະ ຈັບໂລດໃຫ້ມັນນົວ. ໃສ່ລະບໍ່ແປ້ງນົວເຈົ້າ? ຂ້ອຍນີ້ຫ່ວງເລື່ອງແຕ່ແປ້ງນົວເດ້ ຂ້ອຍມັກແປ້ງນົວ. ໄປນຳເບົາທຸກໆແຟມິລີແລ້ວບໍ່ກິນແປ້ງນົວ ໃສ່ແຕ່ນ້ຳປາກັບອັນນັ້ນຊື່ໆ ກັບຂະໜໍ່ໜ້ອຍດຽວຊື່ໆ ລາວໃສ່. ໂອ້ ແປ້ງນົວກໍບໍ່ໃສ່. ໄປເຈາະຈັບປາແດງກິ ສາວກົກ ບ່າວອຸດອນມາຫາ ເຈາະໄວ້ລະ ເຈາະໄວ້ ສາວກົກ ລະບຽບສັ່ງເກີດ. ຮະ? ບ່າວອຸດອນມາຫາເຈົ້າ ລາວກິນແປ້ງນົວບໍ່? ກິນງ່າຍເນາະ ກິນເນາະ ລາວກິນງ່າຍເດ້ ລາວສະບາຍເດ້ ເຂົ້າໜຽວກໍກິນໄດ້ເດ້ ລາວສະບາຍ. ແຕ່ບ່າວຍະໂສທອນນີ້ບໍ່ກິນແປ້ງນົວ ບ່າວດອນນີ້ກິນງ່າຍເລີຍ. ສາວກົກສາວແລດ ເອີ້ນຜູ້ບ່າວຝັ່ງໄທເດີ ຜູ້ໃດຢາກກິນຕຳໝີ່ ຢາກກິນມາເດີ ນີ້ ຕຳໃຫ້ກິນ ນີ້ ລອງເບິ່ງທຸກຄົນ ຝີມືຜູ້ໃດແຊບກະຄອມເມັນມາໄດ້ເດີພີ່ນ້ອງ ສູດໃຜສູດມັນເດີທຸກຄົນ. ສູດທາງນີ້ໃສ່ປາແດກ ແມ່ແຈ້ງ ພຸ້ນຖາມທາງນັ້ນ ແມ່ແຈ້ງ ກິນໄດ້ ໄດ້ ກິນໄດ້ທຸກຢ່າງຂ້ອຍນະ. ຂ້ອຍຕະໂອ້ຍນີ້ກິນບໍ່ໄດ້ນະ. ຂ້ອຍຕະໂອ້ຍກິນບໍ່ໄດ້ ແຕ່ຈະເຫັນຂ້ອຍ ຂ້ອຍຕະໂອ້ຍໄປຢາມມອງ ຈະເຫັນແລ້ວບໍ່? ຂ້ອຍຢ້ານແຮງອີ່ຫຼີ ຖືກປາແລ້ວບໍ່ອອກຂີ້ກິນເລີຍ ຖືກປາໃນມອງນະ. ນີ້ໆ ເອົານີ້ກໍໄດ້ນີ້ ນີ້ທຸກຄົນ ຜູ້ໃດໃຈດີກໍຊື້ໃຫ້ນ້ອງເດີພີ່ນີ້ ເບິ່ງທຸກຄົນເຫັນບໍ່? ຕະກີ້ບໍ່ໄດ້ຈະເຮັດຄລິບ ດຽວນີ້ຈະເຮັດຄລິບກິນໝູ່ຂ້ອຍ ຈະເຮັດແບບກິນທຸກຢ່າງ ມີຫຍັງຜ່ານໜ້າແລ້ວຈັບກິນໂລດ ບໍ່ລອດ ກະກິນບໍ່ໄດ້. ຄັນເຂົາມາເບິ່ງກໍໄດ້ກິນອາຫານແຊບ. ມັນທຳມະດາເດ້ ຝີມືສາວກົກກັບຝີມືສາວແລດ. ກົກ ໝາກນາວຈະປູກບໍ່ນະ ຫຼືວ່າຊື້ໝາກນາວນະ? ອີຫຍັງຈະວ່າ? ໝາກນາວປູກເອງ ບໍ່ມີນ້ຳ ມາກິນອີຫຍັງລະ? ອີຫຍັງ ອີຫຍັງຂໍນະ? ໃສ່ນ້ຳ ຕື່ມນ້ຳອີກ. ຂ້ອຍຖາມສາວແລດວ່າ ແລ້ວລະບໍ່ຈະດຳນາ? ແອແຮ ລາວວ່າ ແອແຮ. ຖາມອີກວ່າ ແລ້ວລະບໍ່ຈະດຳນາ? ແອແຮ. ຖາມອີກວ່າ ແລ້ວລະບໍ່ດຳນາ? ຍັງບໍ່ທັນສະຕວກ ລາວຕອບ. ຂ້ອຍຈະຫົວແຮງ ສາວແລດມາຮອບນີ້ ຍັງແປກອີກວ່າພາສາລາວນະ. ລາວວ່າລືມແລ້ວພາສາລາວ ອ້າຍ ຕົກເປັນເດືອນ ອ້າຍບໍ່ມາເລີຍຫານ້ອງ. ຕຳໃໝ່ເດີ ບໍ່ແຊບອີກເນາະ ເຈົ້າຕຳແລ້ວກໍຈົ່ມອີກ ບໍ່ແຊບ ບໍ່ແຊບກໍຝີມືເຈົ້າແຫຼະເຮັດ. ເອົາ ອັນນີ້ຝີມືສາວກົກ ຝີມືໃຜຝີມືມັນເດີທຸກຄົນ. ໃສ່ໂລດ. ເວລາໃສ່ນ້ຳເຈົ້າກໍດື່ມກ່ອນເນາະ. ເຈົ້າຈານ ເຮີ້ຍ ລ້າງໄວ້ ຈານໄດ້ໄໝ? ຈານ ໄອ້ຈານທະເລບັນເກ ໃນເອົາກ່ອນ ແປເດີ ພາສາບາງກອກ ໃນເດີ.